ອົາ ອັນນີ້ພໍ່ລຸງເອົາໃຫ້ ເອົາ. ຂອບໃຈ. ໂດຍ ອັນນີ້ຊິເຂັນໄປໃສ? ໄປໝ່ອງນ້ຳສ້າງພຸ້ນບໍ່? ບໍ່. ນ້ອງແຖວນີ້ເພິ່ນຊ່ອຍວຽກຊ່ອຍງານໄດ້ເບິດຊຸຢ່າງແລ້ວບໍ່ນະ? ໂດຍ ໄດ້. ໜຶ້ງເຂົ້າໜຶ້ງນ້ຳເປັນເບິດແລ້ວ? ໂດຍ. ຫາຢູ່ຫາກິນເປັນເບິດແລ້ວ? ໂດຍ. ໂດຍ ໂດຍ. ຕັກນ້ຳກິນນ້ຳໃຊ້ກໍໄດ້. ຕັກນ້ຳກິນນ້ຳໃຊ້ໄດ້ເບິດແລ້ວ? ໂດຍ. ສົມມຸດວ່າຄືພອນໄປໄຮ່ໄປສວນຊີ້ ກໍກັບມານ້ອງໜຶ້ງເຂົ້າໜຶ້ງນ້ຳໄດ້ຮຽບຮ້ອຍເລີຍ? ໂດຍ. ແລ້ວກໍພານ້ອງອົດຄືກັນບໍ່ພອນ ໂຕກະ? ອັນນັ້ນກໍອົດຄືກັນຕິ? ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາມື້ນີ້ກະຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຈັ່ງໃດລຸງກໍຕ້ອງທັກທາຍສະບາຍດີຜູ້ໃຫຍ່ໃຈດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ໂອ້ຍ ເປີດຄລິບມາຊິໄປໃສເດ້? ມາພີ້ ມາພີ້ ລູກຫຼານ ມາພີ້. ປາດໂທ້ ພີ່ນ້ອງເອີຍເນາະ ຜູ້ສາວສ່ຳນ້ອຍກຳລັງຊິໄປໃສເດ້? ມາພີ້ດູ ມາພີ້ດູຫາ. ໂອ້ ໃສ່ເສື້ອໂຕເກົ່າມື້ວານນີ້ບໍ່ຈັກອັນນີ້ນະ. ມານີ້ ມານີ້ ມາ ຂໍອະນຸຍາດຖາມແດ່ ຊິໄປໃສລູກຫຼ້າ? ໄປອາບນ້ຳ. ໄປອາບນ້ຳ ໄປອາບນ້ຳຢູ່ໃສ? ຮະ? ດຽວຂໍອະນຸຍາດອັນນີ້ໄມແດ່. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ ສະບາຍດີ ສະບາຍດີໃໝ່ໆ ສະບາຍດີໃໝ່ດູ. ສະບາຍດີ. ໂດຍ ໂອ້ ພີ່ນ້ອງເນາະ ເອົາ ພີ່ນ້ອງເອີຍ ຈັ່ງໃດກະກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ. ທາງລຸງເຮີມ ພີ່ນ້ອງເອີຍ ຖ່າຍອີ່ຫຼ້ານ້ອຍລົງໄປມື້ວານນີ້ ຫຍັບມາພີ້ລູກຫຼ້າ. ພີ່ນ້ອງກໍໃຫ້ຄວາມສົນໃຈຫຼາຍໆ ພີ່ນ້ອງເນາະ ວ່ານ້ອງເພິ່ນເວົ້າແບບເປັນຕາລຸໂຕນ ວ່າຊັ້ນວ່າ ກືນຄຳເຂົ້າບໍ່ລົງເລີຍ ວ່າຊັ້ນວ່າ. ອີ່ຫຼ້ານ້ອຍບອກວ່າ ເວລາໄປຂຸດກົ້ນມັນຂຸດມັນມາແລ້ວກະປອກແລ້ວກະໜຶ້ງບໍ່ລູກຫຼ້າ? ໂດຍ. ແລ້ວກະກິນເນາະ? ກິນ. ບໍ່ແຊບກະກິນເນາະລູກເນາະ? ກິນ ບໍ່ແຊບກະກິນ ແນວຫິວ. ແນວເຮົາຫິວແລ້ວບໍ່ແຊບກະກິນເນາະ? ໂດຍ. ໂດຍ ກຳລັງຊິໄປອາບນ້ຳ. ໂດຍ. ໄກບໍ່ ໝ່ອງກະໄປນີ້ ໄປໄກບໍ່? ບໍ່ໄກ. ໝ່ອງຫຼານໄປຕັກນ້ຳມື້ວານນີ້ບໍ່? ບໍ່ແມ່ນ. ຄົນລະໝ່ອງບໍ່? ໂດຍ. ຢູ່ຫ້ວຍບໍ່ນີ້ນະ ຊິໄປນີ້? ບໍ່ແມ່ນ. ຢູ່ໃສຊະ? ຢູ່ ໝ່ອງອາບນ້ຳຫັ້ນໃດ? ໂດຍ. ຊິອາບຢູ່ໃສເກາະ? ໝ່ອງທີ່ເຈົ້າໄປຕັກນ້ຳມື້ວານນີ້ນະ ໄກບໍ່ລູກ? ບໍ່ໄດ້ໄກ. ພາລຸງໄປໄດ້ບໍ່? ໄດ້. ພາໄປເບິ່ງເນາະ. ຊິຕັກນ້ຳນີ້ບໍ່ ມາອາບນີ້ບໍ່? ບໍ່. ອັນນີ້ຊິເອົາໄປຫຍັງນີ້? ຊິເອົາໄປອາບນ້ຳ? ໂດຍ. ບໍ່? ໂອ້ ໂດຍ ໂດຍ. ມື້ວານນີ້ບໍ່ໄດ້ແມ່ນເສື້ອໂຕນີ້ເນາະ ມື້ວານເນາະ? ໂດຍ. ໂອ້ ອັນນີ້ງາມສຸດແລ້ວບໍ່ເສື້ອນີ້? ເສື້ອເອື້ອຍ. ອັນນີ້ເສື້ອເອື້ອຍ. ໂດຍ. ເສື້ອເອື້ອຍ ເສື້ອເອື້ອຍ ເສື້ອເອື້ອຍພອນນີ້ບໍ່? ໂດຍ. ຕັ້ງແຕ່ລຸ້ນເອື້ອຍພອນໃສ່ບໍ່ໂຕນີ້ນະ? ໂດຍ. ປາດໂທ້ ພີ່ນ້ອງເອີຍເນາະ ພີ່ນ້ອງ FC ແຟນຄລັບ ພີ່ນ້ອງເອີຍ ອີ່ຫຼ້ານ້ອຍເພິ່ນຄອມເມັນເຂົ້າມາເປັນຫ່ວງເປັນໃຍ ຢາກໃຫ້ລຸງຊື້ເສື້ອຜ້າໜ້າແພມາໃຫ້. ຊິໄປອາບນ້ຳ ມີເສື້ອປ່ຽນແລ້ວບໍ່ນີ້? ບໍ່ມີ. ບໍ່ມີ. ໂດຍ. ໂອ້ ມັນກໍເຂົ້າກັນພໍດີແລ້ວ ລຸງຊື້ເສື້ອງາມມາໃຫ້ມື້ນີ້. ເອົາບໍ່ ເອົາບໍ່? ເອົາ. ເອົາບໍ່? ເອົາເນາະ ຢາກໄດ້ຢູ່ເນາະ? ຢາກໄດ້. ເງິນແສນມື້ວານນີ້ທີ່ລຸງເອົາໃຫ້ອີ່ຫຼ້າ ອີ່ຫຼ້າເອົາໄປໃຫ້ໃຜ? ໃຫ້ອີ່ແມ່. ໃຫ້ອີ່ແມ່. ໂດຍ. ອໍ ໃຫ້ອີ່ແມ່ເກັບໄວ້. ມື້ນີ້ໄປໂຮງຮຽນຢູ່ບໍ່? ເຂົາພັກແລ້ວ. ມື້ນີ້ເພິ່ນພັກເນາະ? ໂດຍ. ບໍ່ໄດ້ໄປ. ໂດຍ. ອີ່ຫຼ້າບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປເນາະ ຢູ່ເຮືອນເນາະ? ໂດຍ. ບໍ່ໄດ້ໄປຂຸດມັນບໍ່? ບໍ່ໄດ້ໄປຂຸດ. ບໍ່ໄດ້ໄປຂຸດ. ໂດຍ. ໂອ້ ພໍ່ລຸງຢາກເດ້ ສົມມຸດວ່າພໍ່ລຸງຢາກນີ້ ອີ່ຫຼ້າໄປຂຸດມາໃຫ້ໄດ້ບໍ່? ໄດ້ຢູ່ບໍ່? ໄດ້. ໄດ້ເນາະ. ມັນຫຍັງເຂົາເຈົ້າຂຸດສ່ວນຫຼາຍບໍ່ລະ? ຮະ? ມັນຫຍັງລູກ? ເພິ່ນເອີ້ນມັນຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ມັນທຽນບໍ່? ອັນເລິກໆ ອັນຍາວໆລົງໄປດິນນະບໍ່? ໂດຍ. ໂອ້ ອັນທີ່ມີໜາມໆນະບໍ່? ມັນທີ່ເຮົາຂຸດຂາຍ. ອໍ ມັນທີ່ເຂົາເຈົ້າຂຸດຂາຍນະເນາະ. ໂດຍ. ເພິ່ນຊື້ແບບໃດລູກຫຼ້າ? ເພິ່ນຊື້ແບບໃດ? ຖົງໜຶ່ງ 5000. ຖົງໜຶ່ງ 5000. ໂດຍ. ຊື້ມາໃຫ້ບ່າວນີ້ກວ່າ ບ່າວຊິແບບວ່າອັນນີ້ແໝ. ໂອ້ຍ ຈັກໜ້ອຍເອີ້ນບ່າວ ຈັກໜ້ອຍເອີ້ນລຸງເນາະ ພີ່ນ້ອງເນາະ ຂະມັງເດ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ FC ດູຕົນຊາດນ້ອງຫຼາຍຄົນເດ້ພີ່ນ້ອງເອີຍ. ອີຫຼ້າເພິ່ນນີ້ ເຈົ້າຊື່ຫຍັງເກາະລູກ? ນ້ອງແຖວ. ນ້ອງແຖວພີ່ນ້ອງເອີຍ ອີຫຼ້າແຖວ ນ້ອງຂອງນ້ອງພອນເຮົາ. ອັນນີ້ກໍເປັນອີກຄົນໜຶ່ງທີ່ເວົ້າແບບ ອັນນີ້ ໂອ້ ອັນນີ້ໝູ່ບໍ່ລູກ? ອັນນີ້ໝູ່ບໍ່? ໂດຍ. ໝູ່ເຈົ້າບໍ່? ໂດຍ. ໝູ່ເຂົ້າໂຮງຮຽນນຳກັນບໍ່? ເຂົາອອກ. ເຂົາເຈົ້າອອກແລ້ວ. ໂດຍ. ແຕ່ຫຼານຍັງບໍ່ທັນໄດ້ອອກເນາະ. ໂດຍ. ຢ່າພາວອອກເດ້ລູກຫຼານ. ອ່ານເປັນຍັງ? ຂຽນຊື່ຕົວເອງເປັນຍັງ? ເປັນ. ເປັນແລ້ວ. ໂດຍ. ຊື່ແຖວນີ້ຂຽນຕົວໃດກ່ອນ? ຂຽນຕົວໃດກ່ອນ? ໃສ່ຕົວໃດແດ່? ສະຫຼະອາ. ໃສ່ຕົວຫຍັງ? ສະຫຼະອາ ເຮັດທາ ຕົວາ. ອໍ ມີສະຫຼະແອເນາະ. ໂດຍ. ແລ້ວກະໃສ່ຕົວຫຍັງເກາະ? ຕົວ. ໃສ່ຕົວ ອໍ ນ້ອງເພິ່ນບອກ ເພິ່ນຂຽນຊື່ ຂຽນແບບໃດ? ໃສ່ ຊິໄປອາບນ້ຳແມ່ນບໍ່ນີ້ນະ? ໂດຍ. ໂອ້ຍ ພໍ່ລຸງຊື້ເສື້ອມາໃຫ້ໃໝ່ ເບິ່ງ ຊິເອົາເສື້ອໃຫ້ໃສ່ກ່ອນພີ່ນ້ອງເອີຍ. ຈັກຊິໃສ່ໄດ້ບໍ່ບຸນີ້ ຄັນໃສ່ບໍ່ໄດ້ກໍມີແຕ່ວ່າຊິຊື້ມາມື້ໜ້າພຸ້ນແຫຼະ. ບໍ່ຮູ້ວ່າຊິເຂົ້າກັບສີຜິວຄົນຜູ້ງາມຄືນ້ອງແຖວບໍ່ບຸນີ້. ອີຫຼ້າຊິໃສ່ໄດ້ບໍ່ລູກຫຼ້າ ເຈົ້າວ່າ ເຈົ້າໃສ່ໄດ້ບໍ່ລູກ? ໂອ້ຍ ພີ່ນ້ອງເອີຍ ເບີ 29. ໂອ້ ມັນຕ້ອງໄປອາບກ່ອນແຫຼະ ລອງໃສ່ ລອງໃສ່ເບິ່ງເນາະລູກຫຼານເນາະ. ໂດຍ. ເອົາ ອັນນີ້ພໍ່ລຸງເອົາໃຫ້ ເອົາ. ຂອບໃຈ. ໂດຍ. ອັນນີ້ຊິເຂັນໄປໃສ? ໄປໝ່ອງນ້ຳສ້າງພຸ້ນບໍ່? ບໍ່. ຊິເອົາເມືອເຮືອນບໍ່? ບໍ່ໄດ້ເອົາເມືອ ໄປຢູ່ພຸ້ນ. ເອົາໄປພຸ້ນ. ໂດຍ. ໂອ້ ນ້ອງເພິ່ນມາອັນນີ້ ໄປຊະ ມີແຕ່ວ່າເຂັນໄປເກັບໄວ້ ໄປອາບນ້ຳໄປຊະໄປ. ໂດຍ ໂດຍ ພີ່ນ້ອງເອີຍ. ເອົາເສື້ອໃໝ່ໄປເກັບໄວ້ແລ້ວ. ໂດຍ. ໂດຍ. ດຽວໃສ່ໃຫ້ພໍ່ລຸງເບິ່ງແດ່ເດີ ໄປອາບນ້ຳມາແລ້ວ ໃສ່ໃຫ້ເບິ່ງແດ່ເດີ. ໂດຍ. ວ່າມັນຊິພໍດີບໍ່ພີ່ນ້ອງ? ຊິໄປຕັກນ້ຳບໍ່ລູກຫຼ້າ? ໄປບໍ່? ໄປອາບນ້ຳກ່ອນ. ໄປອາບນ້ຳກ່ອນເນາະ. ໃສ ໄປອາບນ້ຳຢູ່ໃສ? ຢູ່ພຸ້ນ. ອັນນີ້ປະໄວ້ນີ້ກ່ອນເນາະ. ໂດຍ. ດຽວຈະໄປຕັກນ້ຳເນາະລູກຫຼານເນາະ. ໂດຍ. ພີ່ນ້ອງເອີຍ ໃສ ອັນວ່າແນວສຸສະບູນະ ມີຢູ່ບໍ່? ມີຢາຊະຫົວ. ໂດຍ. ໂດຍ ໂດຍ ໂດຍ. ອີຫຼ້າຊິໄປອາບນ້ຳກ່ອນເນາະ. ໂດຍ. ໂອເຄ ມາ ສະເອົາໄມ້ມາໃຫ້ພໍ່ລຸງກ່ອນມາ. ດຽວອາບນ້ຳແລ້ວຈັ່ງມາຄຸຍກັນພີ່ນ້ອງເອີຍ. ດຽວຊິໃຫ້ຫຼານພາໄປອັນຕັກນ້ຳ ໝ່ອງເພິ່ນໄປຕັກນ້ຳໄກບໍ່? ເພິ່ນຊິໄປອາບນ້ຳກ່ອນວ່າຊັ້ນວ່າ. ມັນມີອັນນ້ຳສ້າງເຂົາເຈົ້າອາບຢູ່ຫັ້ນ. ນ້ອງພອນກໍອາບຢູ່ຫັ້ນຄືກັນພີ່ນ້ອງເນາະ. ໂທ້ ໂດຍ ໂດຍ. ມີພີ່ນ້ອງ FC ສົນໃຈ ເຫັນນ້ອງເພິ່ນເວົ້າໃສຊື່ແຮງເນາະເພິ່ນເນາະ. ໄປໆ ພີ່ນ້ອງເອີຍ. ໂອ້ ໂທ້ ພີ່ນ້ອງເອີຍເນາະ. ຜູ້ທາງທີມງານກໍມາຫຼາຍຄູ່ຫຼາຍຄົນ ມາຫຼາຍຄົນຊິແຫຼະມັນດີ ເພິ່ນວ່າບໍ່ໄດ້ເອີຍ. ເອົາ ສະບາຍດີເດີ. ໂດຍ ເອົາ ສະບາຍດີເດີເບິດສູ່ຄົນ. ເອົາ ສະບາຍດີບໍ່ຕຽງເອີຍ. ເອົາ ບໍ່ແມ່ນ ເອົາ ບໍ່ແມ່ນບໍ່? ໂອ້ຍ ສະບາຍດີ. ເຈົ້າ ເຈົ້າ. ລອງ ລອງນີ້ ລອງບໍ່ຕຽງ ໃນເສື້ອເນາະ. ບໍ່ໄດ້ ບໍ່ໄດ້ລອງຈັກທີເລີຍ. ຮະ? ບໍ່ລອງ. ນ້ອງເດ້ ອາຍຸ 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 ອາຍຸ. ອໍ ອາຍຸນະໄດ້ຢູ່ ຄັນວ່ານ້ຳໜັກນີ້ຢ່າໄປຄິດເດ້ວ່າຊິລອງບໍ່ຕົງບໍ່ຕຽງ. ບໍ່ມີໃຜໃຈເລີຍບໍ່? ແຕ່ຊຸມື້ນີ້ຮູ້ສຶກວ່າອວບຂຶ້ນເນາະ. ບໍ່ໄດ້ອວບຈັກທີ. ຄຳວ່າອວບນີ້ບໍ່ມີໃນສາຍຕາເລີຍ. ໂອ້ຍ ພຸ້ນ ທາງພຸ້ນກຳລັງເຮັດຫຍັງຢູ່ເດ້ພຸ້ນນະ. ເອົາໂລດ ເອົາໂລດລຸງເອີຍ ເອົາໂລດ. ບລຶມຕຶມຕຳຢູ່ເນາະ. ໃສ່ໂລດ. ໂດຍ. ໂອ້ ເຈົ້າຖິ້ມໄປ. ເນາະ ອີຫຼ້າເພິ່ນກໍເງິນບໍ່ພໍພີ່ນ້ອງເອີຍ ໃສ່ບໍ່ໃສ່ສົ່ງຂາດບາດທີນີ້ເນາະ. ບໍ່ມີບໍ່ FC ຢາກຝາກເງິນມາ ຊິຊື້ສົ່ງມາໃຫ້ນ້ອງເພິ່ນໃໝ່ນີ້. ຫຼືວ່າມັນເປັນແຟຊັ່ນບໍ່ນາງ ຫຼືວ່າແນວໃດ? ເອົາ ສະບາຍດີລູກຫຼານເດີ. ໂດຍ ໂດຍ. ຕັດໄມ້ເຮັດຫຍັງອັນນີ້? ເຮັດຮົ້ວ. ຫຍິບໄມ້ໃຫ້ຊ່າງອັນວ່າພໍ່ລຸງແດ່ຫຼ້າເອີຍ. ກິນແລ້ວເຂົ້ານະ? ໄດ້ຫຍັງກິນ? ໂດຍ ໂດຍ. ຜ້າກໍຜ້າລອນຊັ້ນບໍ່ເຮີ້ຍນະ. ບໍ່ກ້ານັ່ງ ບໍ່ກ້າຢືນຕົງແລ້ວລຸງກໍໄດ້ພີ່ນ້ອງເອີຍ. ຫຼຸດມາໃສ່ສັກຕີນນີ້ກໍໄປຢຽບລົດໄປໃສບໍ່ໄດ້ແລ້ວມື້ນີ້. ໂດຍເນາະ ພີ່ນ້ອງເອີຍ ພຸ້ນນະ ໂດຍ ເອົາ ອັນຊິເຮັດຮົ້ວອ້ອມບໍ່ນາງນັ້ນນະ? ຢ້ານ ໂອ້ ຄວາຍຫຼາຍຊ່ຳບ້ານນີ້ເນາະ. ໂດຍ ເຂົ້າໄປຫານີ້ກໍພໍແຮງຢູ່ແລ້ວນີ້. ເປັນເກຍ ບໍ່ພອນ. ໂດຍ ລຸງຂໍອະນຸຍາດຖາມແດ່ ອີ່ຫຼ້າຜູ້ນ້ອຍໆນີ້ ອັນນ້ອງເພິ່ນໄດ້ຮຽນແມ່ນບໍ່ ນ້ອງສາວເຈົ້ານະ? ໂດຍ ນາງ ເຈົ້າຫຍັບອອກມາທາງນີ້ລະ ບໍ່ແມ່ນຫຍັງດອກ ລົມພັດມາ ໝາກພ້າວຫ້າວຫຼົ່ນລົງມາຫັ້ນ. ໂອ້ຍ ຫຼ້າເອີຍ ເອົາອີ່ຫຼີເດ້ເຮີ້ຍ ຈັງຫວະມັນຊ່ວຍເນາະນ້ອງເນາະ. ໂດຍ ມັນເປັນຕາຢ້ານແທ້ໆເດ້ພີ່ນ້ອງ ໝາກພ້າວຫ້າວຫຼາຍຊ້ຳຫາ. ມີຜູ້ດຽວເພິ່ນນະບໍ່ພອນ ໄດ້ຮຽນໜັງສືນັ້ນລະ ຕອນນີ້ນະ? ແລ້ວກັບນ້ອງຢູ່ນຳລາວຜູ້ຊາຍຜູ້ນ້ອຍຫັ້ນ. ນ້ອງໄທນະບໍ່? ໂດຍ ນ້ອງໄທກັບນ້ອງອັນ ນ້ອງແຖວ. ໂດຍ ເສື້ອຜ້າໜ້າແພເພິ່ນ ເພິ່ນມີຢູ່ບໍ່ນາງ? ເພິ່ນມີແບບຕອນເພິ່ນມາມີແຕ່ໂຕໃຫຍ່. ອໍ ແບບວ່າທາງການ ໂດຍ ລັດຖະບານເພິ່ນຊ່ອຍມາແຫຼະ ມີແຕ່ໂຕໃຫຍ່. ໂດຍ ໂຕນ້ອຍບໍ່ມີເນາະ. ໂດຍ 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 ເພິ່ນຄືອັນນ້ອງແຖວນີ້ ເພິ່ນຊ່ອຍວຽກຊ່ອຍງານໄດ້ເບິດຊຸຢ່າງແລ້ວບໍ່ນາງ? ໂດຍ ໄດ້. ໜຶ້ງເຂົ້າໜຶ້ງນ້ຳເປັນເບິດແລ້ວ? ໂດຍ ຫາຢູ່ຫາກິນເປັນເບິດແລ້ວ? ໂດຍ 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 ຕັກນ້ຳກິນນ້ຳໃຊ້ກໍໄດ້. ຕັກນ້ຳກິນນ້ຳໃຊ້ໄດ້ເບິດແລ້ວ? ໂດຍ ສົມມຸດວ່າຄືພອນໄປໄຮ່ໄປສວນຊີ້ ກໍກັບມານ້ອງໜຶ້ງເຂົ້າໜຶ້ງນ້ຳໄດ້ຮຽບຮ້ອຍເລີຍ? ໂດຍ ແລ້ວກໍພານ້ອງອົດຄືກັນບໍ່ພອນ ໂຕກະ ອັນນັ້ນກໍອົດຄືກັນຕິ? ໂດຍ ຄືກັນ. ໂດຍ ໂດຍ ແຕ່ຊຸໂຕນີ້ ຄືອັນນີ້ກໍບໍ່ເຄີຍໄປທຳງານຢູ່ວຽງຢູ່ຫຍັງ ເຈົ້າບໍ່ໄດ້ໄປບໍ່ລະ? ໂດຍ ບໍ່ໄດ້ໄປຈັກເທື່ອ? ມີແຕ່ໂຕໄປຜູ້ດຽວບໍ່ພອນ? ໂດຍ ໂອ້ຍ ເມື່ອຍພີ່ນ້ອງເອີຍ. ເຊົາແລ້ວບໍ່ເຈັບທ້ອງນະ? ບາງມື້ມັນກໍເຈັບ ບາງມື້ມັນກໍເຊົາ ມັນເປັນແບບນີ້. ບາງມື້ມັນກໍເຊົາ ບາງມື້ມັນກໍເຈັບ. ໂດຍ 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 ເປັນຈັ່ງໃດນ້ຳ ອັນວ່າອອກຄັກຢູ່ບໍ່ເຮີ້ຍ? ໂດຍ ລອງຍ່ວມເບິ່ງຢູ່ຫັ້ນລະ. ຝືດບໍ່ເຮີ້ຍ? ໂດຍ ໜັກ. ໂອ້ຍ ພີ່ນ້ອງເອີຍ ອັນນີ້ກະ ອັນນີ້ເດ້ພີ່ນ້ອງເອີຍ ເພາະວ່າຄັນແບບເຮືອນນ້ອງມີໄຟຟ້ານີ້ ເຮົາແບບຊື້ໄຫຼມາໃສ່ໃຫ້ນ້ອງເພິ່ນເລີຍນີ້ ຄືຊິສະບາຍຢູ່. ແລ້ວຈັກໂມງແລ້ວລະ ອັນນີ້ເພິ່ນເຈາະນີ້? ປະມານ 7-8 ໂມງ ເພິ່ນເຈາະນີ້ຕອນເຊົ້າ ແລ້ວເພິ່ນໃສ່ທໍ່ໃຫ້. ໂດຍ ໃສ່ພໍ່ລຸງເບິ່ງດູຫາ ພີ່ນ້ອງເອີຍ ສູບເບິ່ງດູ. ມັນຢາກສະທ້ອນ ມັນຍັງໃໝ່ຢູ່ ມັນຍັງຍາກແດ່ໜ້ອຍໜຶ່ງ. ຄັນວ່ານັ້ນຈັກໜ້ອຍມັນກະຊິ ອັນວ່າ ອັນນີ້ຂຶ້ນແຫຼະເນາະ. ຫັກ ບາດທີນີ້ຫັກ ນັ້ນ ໄດ້ຊຸມອຸ ອ້ອມແຕ່ຝັ່ງນີ້ແຫຼະຫວາ? ໂດຍ ໂດຍ ສະບາຍດີອ້າຍ. ໂດຍ ສະບາຍດີ. ມາຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ມາຄົບທີມເລີຍບາດທີນີ້ເນາະ. ຮະ ອັນນັ້ນຍັງໄງ ເວົ້າກິນນີ້ ເວົ້າໃຫຍ່ກິນນີ້ຕິ ເວົ້າກິນນີ້ ໂອ້ຍ ອອກວງການເນາະ. ເອົາ ສະບາຍດີເດີ ທັງພຸ້ນເດີ ທັງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມາຫຼາຍຄົນກໍດີຄືກັນ ຄ່ອຍຂຸດໄປຄົນລະຫຼຸມສອງຫຼຸມ. ຄັນມາຫຼາຍຄົນແບບນີ້ນະ ມື້ອື່ນມື້ຮືນີ້ແມ່ລາວຊິນຳເຂົ້າໄຮ່ລາວວ່າ. ເປັນແນ່ບໍ່? ຫັ້ນລະນີ້ແມ່ ບໍ່ໄດ້ຢູ່ບໍ່? ໂດຍ ໂດຍ ກຳລັງແຫຼະຊັ້ນນະເນາະ. ບໍ່ ລາວ ອີ່ແມ່ລາວວ່າລາວຊິລົ້ມງົວຢູ່ໄດ໋ລາວວ່າ. ເອົາຫຍັງຍົວະໄວ້ກໍບໍ່ໄດ້ບໍ່ບຸນນີ້ເນາະ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົານະພີ່ນ້ອງ ທາງຜູ້ໃຫຍ່ທາງບໍລີເພິ່ນມາເຈາະນ້ຳເຈາະໃນໃຫ້ທາງນ້ອງເພິ່ນ ອະນຸໂມທະນາບຸນນຳເດີພີ່ນ້ອງເດີ. ເປັນໄງ ອ່ອນຢູ່ບໍ່ພອນ? ໂດຍ ຄັກຢູ່ຊະເນາະ ອ່ອນຢູ່ເນາະ. ໂດຍ ໂດຍ ດູເປັນຈັ່ງໃດ ອັນຜູ້ນ້ອຍໆນັ້ນ ເພິ່ນຮຽນຢູ່ ປ.2 ຕິນະ? ປ.1 ເພິ່ນຢູ່ບ້ານຕະຫຼອດເລີຍບໍ່ລະ? ຫຼືວ່າເພິ່ນກໍໄປສວນຄືກັນບໍ່? ໄປ ແບບເວລາພັກຫັ້ນໄປ. ແບບວ່າເສົາອາທິດຫຍັງຊີ້ເນາະນາງເນາະ. ໂດຍ ເສື້ອຜ້ານ້ອງມີຈັກໂຕພອນ? ເສື້ອຜ້າອີ່ຫຼ້າເພິ່ນນະ ນ້ອງແຖວນະ? ບໍ່ຮູ້. ບໍ່ຮູ້. ໂດຍ ເອົ້າ ຄືແບບບໍ່ເຫັນ ໃສ່ໃນກະເປົາບໍ່ເຫັນ. ເວົ້າງ່າຍໆກໍຄືເສື້ອຜ້າໃໝ່ນ້ອງບໍ່ໄດ້ມີບໍ່? ໂດຍ. ທາງອັນວ່າພີ່ນ້ອງ FC ຫຼາຍຜູ້ຫຼາຍຄົນເພິ່ນໂທມາຫາລຸງວ່າ ໂອ້ຍ ລຸງເອີຍ ວ່າຊັ້ນວ່າ ຊື້ເສື້ອໃຫ້ນ້ອງໃໝ່ແດ່ເດີ ວ່າຊັ້ນວ່າ. ລຸງກໍໄດ້ເງິນອັນວ່າຜູ້ໃຫຍ່ໃຈດີທາງບ່າວໄລ ພີ່ນ້ອງເອີຍ ເພິ່ນເອົາມາມອບໃຫ້ລຸງເມື່ອວານນີ້ ລຸງກໍເລີຍມາສົ່ງຕໍ່ຊະ ຊື້ເສື້ອຜ້າມາໃຫ້ອີ່ຫຼ້າເພິ່ນ ພໍໄດ້ນຸ່ງໄດ້ໃສ່. ຈັ່ງໃດກໍລຸງກໍຕ້ອງອະນຸໂມທະນາບຸນນຳເດີ ເງິນຜູ້ໃຫຍ່ໃຈດີທີ່ເພິ່ນໄດ້ຊົດໄດ້ຊ່ອຍລຸງມາ ແລ້ວລຸງກໍເອົາໄປສານຕໍ່ ພີ່ນ້ອງເອີຍ ເອົາໄປທຳບຸນທຳທານ ຂໍໃຫ້ບຸນກຸສົນ ມັນເຈັບໂພດ. ຫື? ມັນໄກໂພດ. ມັນໄກ? ໂດຍ. ບໍ່ໄກດອກ ໄດ້ຢູ່ດອກຊ່ຳນີ້. ໂອ້ຍ ເພິ່ນຊິເອົາຫຍັງເດ້ບັດທີນີ້ເນາະ ມາອອກ. ມີແຕ່ຕົ້ມບັກຫອຍຄັນ. ໂອ້ ວ່າແນວຫວາ. ທາງເຂົ້າທາງໃດຊະເຮີ້ຍ? ທາງນີ້ບໍ່? ໝ່ອງນີ້ບໍ່? ໂດຍ. ໝ່ອງນີ້ແຫຼະ ທາງເຂົ້າອະ. ແມ່ນແລ້ວ ມື້ເຊົ້ານີ້ ໂດຍ ໂດຍ ກໍບໍ່ທັນແລ້ວ ຂ້ອຍກໍມາບ່າຍ 2 ນີ້ ໄກເນາະ. ແມ່ນ. ກິນເຂົ້າກັບຫຍັງກະພອນມື້ເຊົ້າ? ແຕ່ເຊົ້າກິນເຂົ້າກັບຜັກຂະ. ກັບຜັກຂະ? ໂດຍ ແຕ່ເຊົ້າ. ເອົ້າ ຜັກຂະແກງໃສ່ຫຍັງລະ? ແກງໃສ່ໝາກເຜັດ ເກືອ ແປ້ງນົວ. ເວົ້າແທ້? ໂດຍ. ແກງຜັກຂະຊື່ໆນີ້? ໂດຍ. ເອົ້າ ມັນກິນໄດ້ເດີ ມີແຕ່ຜັກຂະຊື່ກະລະ. ກິນໄດ້. ໃສ່ເກືອ ແປ້ງນົວ ປາແດກ? ບໍ່ໄດ້ໃສ່ປາແດກ. ບໍ່ໄດ້ໃສ່ປາແດກ. ໃສ່ໝາກເຜັດ ແລະ ເກືອ ແປ້ງນົວ ພໍ. ຊ່ຳນີ້? ໂດຍ. ຜັກເນົ່າຫັ້ນນະ? ໂດຍ. ແຕ່ແບບເຮົາບໍ່ມີແນວໃສ່. ກິນງ່າຍປານນັ້ນບໍ່ເຮີ້ຍ ໂຕກໍໄດ້. ເອົ້າ ພີ່ນ້ອງເອີຍ ບໍ່ໄດ້ເປັນຫ່ວງຫຍັງດອກ ຫ່ວງຈະໄປຕັດຢູ່ຫັ້ນ ຍັງເວົ້າຢູ່ ໝາກພ້າວຊິຫຼົ່ນໃສ່ຫົວຫັ້ນ. ອີ່ຫຼີເລີຍນາງເອີຍ ໝາກພ້າວຫຼາຍຊ້ຳຫາ. ຕູດມາທາງນີ້ນະເຮີ້ຍ ເນາະ. ໂອ້ຍ ຕັກເລີຍ. ເອົາເນາະ ເອົາ ມີແຕ່ວ່າ ໂອເຄ ສາວພອນເອີຍ ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ນີ້ກ່ອນ ດຽວລຸງຊິມາໄປຫາທາງອີ່ນາງນ້ອຍເພິ່ນ ລຸງຊື້ກັບເຂົ້າມາຢູ່ຫຼາຍ. ໂດຍ. ໄດ້ໃສ່ລະ ອັນນ້ອງແຖວ ອັນນີ້ມາ ໂດຍ. ເບື້ອງຫຼັງເພິ່ນບໍ່ທຳມະດາເດ້ ມີແຕ່ຢຸດມາ. ໂອ້ຍ ເວົ້າຫຍອກກັນມ່ວນແຊວກັນຢູ່ເນາະ. ໂດຍ ໂດຍ ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ມີແຕ່ວ່າລຸງຊິໄປອັນວ່າ ອັນນີ້ກ່ອນພີ່ນ້ອງເນາະ ໄປຫາທາງອີ່ຫຼ້ານ້ອຍເພິ່ນກ່ອນ ຢູ່ທາງໃດລະ. ພາໂທ້ ພີ່ນ້ອງເອີຍ ວ່າແດດແດ່ ທາງເທິງຟ້າກໍຝົນກໍຊິເທມານຳແດ່ ສອງຢ່າງສາມຢ່າງມາລວມກັນ ຈັກຊິວ່າແນວໃດເນາະພີ່ເນາະ. ອັນນີ້ກໍ ໂອ້ຍ ສຸດຍອດລະບ້ານເຮົາ ລະດູການເຮັດໄຮ່ເຮັດນາແຫຼະ. ໃສ່ແລ້ວທາງນ້ອງເພິ່ນ ອີ່ຫຼ້ານ້ອຍເພິ່ນໄປທາງໃດ ຍັງບໍ່ທັນໄດ້ເຫັນມາຢູ່. ເອົາໆ ພີ່ນ້ອງເນາະ ລຸງກະມີແຕ່ວ່າຊິຖ້າທາງນ້ອງແຖວ ພີ່ນ້ອງເອີຍ ມາກ່ອນເນາະ. ຈັ່ງໃດກໍໄປສະບາຍດີພໍ່ຕູ້ແມ່ຕູ້ກ່ອນພີ່ນ້ອງເນາະ. ທາງພໍ່ຕູ້ແມ່ຕູ້ລາວຢູ່ເຮືອນເບິດສູ່ຄົນເລີຍມື້ນີ້. ໂອ້ຍ ຢູ່ກັນເບິດສູ່ຄົນເລີຍມື້ນີ້ ຢູ່ເຮືອນເບິດເລີຍມື້ນີ້ເນາະ. ໂທ້ ພີ່ນ້ອງເອີຍ ເອົາ ສະບາຍດີເດີພໍ່ຕູ້ແມ່ຕູ້ເອີຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂທ້ ມື້ວານນີ້ອັນຖ່າຍອີ່ຫຼ້ານ້ອຍແຖວລົງໄປ ພີ່ນ້ອງ FC ວ່າ ໂອ້ຍ ວ່າຊັ້ນວ່າ ຢາກຊົດຊ່ອຍນ້ອງແດ່ເດີ ວ່າຊັ້ນວ່າ. ທາງໃດ ໄປທາງໃດລະ? ໄປອາບນ້ຳ ຍັງບໍ່ແລ້ວຢູ່ບໍ່? ຍັງບໍ່ແລ້ວ. ອໍ ໝ່ອງພຸ້ນບໍ່ແມ່ຕູ້ອາບນ້ຳນະ? ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ພຸ້ນ ອັນນັ້ນມັນ ອັນໂຄງການນ້ຳບາດານຂອງລັດຖະບານເນາະ. ໂດຍ. ໂອ້ ໂດຍ ໂດຍ ໂຄງການນ້ຳບາດານ ອັນຂອງລັດຖະບານເພິ່ນມາຊ່ອຍແຕ່ລະໝູ່ບ້ານ ແຕ່ລະໝູ່ບ້ານ. ຢູ່ບ້ານອັນເທີມໃຫຍ່ນີ້ມີອັນໝ່ອງດຽວນີ້ບໍ່ແມ່? ໝ່ອງດຽວນີ້. ຫຼາຍໝ່ອງຢູ່ ເຮືອນໂຕນັ້ນນ້ອຍ ໂຕນີ້ໃຫຍ່. ໂອ້ ວ່າງ່າຍໂຕນີ້ນີ້ເລິກສຸດແລ້ວ. ເຈົ້າ. ວ່າງ່າຍເຂົາເຈາະໃຫຍ່ສຸດເນາະ. ໂອ້ ໂດຍ ໂດຍ ມື້ວານນີ້ເອົາເງິນໃຫ້ນ້ອງເພິ່ນເອົາໄປໃຫ້ເຈົ້າຢູ່ບໍ່? ອັນ ໂດຍ ໂດຍ ລູກເຫັນແລ້ວ. ວ່າຖາມວ່າ ອັນໄປໂຮງຮຽນໄດ້ມື້ລະເທົ່າໃດ? ໄດ້ມື້ຈັກກີບຈັກພັນ? ວ່າບໍ່ໄດ້ຈັກພັນ. ບໍ່ມີແລ້ວ. ບໍ່ເຄີຍເອົາໃຫ້ລູກຈັກເທື່ອເລີຍບໍ່ແມ່ເຈົ້າກໍໄດ້? ບໍ່ມີ. ຮະ? ບໍ່ມີ. ໄປຈັກແນວຫາ ແລ້ວກໍບໍ່ໄດ້ໃຫ້ລະ. ໂດຍ. ເອົາຈັກໃຫ້ ໄປກໍໄປ ບໍ່ໄດ້ຄິດວ່າຢ້ານລູກຊ້ອມປາກໝູ່ບໍ່? ຍອມກໍຍອມແຫຼະ ມັນບໍ່ແມ່ນ ມັນຊຸດປັນຍາແຫຼະ. ໂດຍ ແຕ່ເຂົ້າຊິກອກໝໍ້ກໍຍັງບໍ່ມີເນາະ. ຍັງບໍ່ມີ ຢ້ານວ່າເງິນແຮງບໍ່ມີ. ໂດຍ ແບບວ່າ ແບບເວລາມັນຂາດເຂີນນີ້ເນາະ ນີ້ເຂົ້ານີ້ຈັກມື້ແມ່ ແບບວ່າມັນແບບບໍ່ໄດ້ມີໃຫ້ລູກກິນນີ້? ສາມມື້. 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 ອັນຄືນ້ອຍໆ ຄືນ້ອງແຖວນ້ອງຫຍັງຊິບໍ່ໄຫ້ບໍ່? ບໍ່ໄຫ້. ອົດທົນຄືກັນ. ອົດທົນຄືກັນ ໄດ້. ພາໄປຂຸດມັນຫາກອຍກໍໄປນຳກັນ. ໄປນຳກັນ. ເມືອແລ້ວກໍຕົ້ມ ເມືອຕົ້ມແລ້ວກໍໜຶ້ງ. ພາກັນກິນ. ພາກັນກິນ. ແຊບບໍ່ແຊບກໍຕ້ອງກິນ. ບໍ່ແຊບ ແຊບບໍ່ແຊບກໍກິນ ບໍ່ກິນລະມັນເຈັບ. ເຈັບທ້ອງ. ເຈັບໄສ້ເຈັບທ້ອງ ນອນກໍບໍ່ຫຼັບອີກ. ກິນພາງໄປແລ້ວ ພໍໄດ້ນອນຫຼັບ. ໂດຍ ໂດຍ. ເອີຍ ມັນແມ່ຊຸດຕ່າງຫາກ ຂາທາງໄປແລ້ວ. ແບບວ່າ ຄວາມຮູ້ສຶກຖາມ ເຮົາຢາກຖາມເຈົ້າ ອີແມ່ ແບບຄືເຮົາບໍ່ມີແຫຼະ ເປັນຫຍັງຄືເອົາລູກຫຼາຍແທ້ຕອນນັ້ນນະ? ບໍ່ຢາກລູກເອີຍ. ບໍ່ຈັກ. ບໍ່ຢາກ ບໍ່ຢາກແນວຄຸມ. ເວົ້າງ່າຍ ຢາບໍ່ມີ ບໍ່ໄດ້ຊື້ຢາມາກິນ. ບໍ່ມີ ຍັງບໍ່ມີຕອນນັ້ນ. ມັນກໍມີແຕ່ໃດມາເລີຍນະແມ່ ຢານີ້ມີແຕ່ເຫິງແຫຼະ ແຕ່ວ່າບໍ່ໄດ້ ບໍ່ມີເງິນ ມັນບໍ່ມີເດ້ ບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ທັງເບິດທັງມວນຈະມີຈັກຄົນ ອັນແມ່ ອັນລູກນີ້? 13 ລູກເອີຍ. 13. ໂດຍ ປາດໂທ້ ອີພໍ່ກັບອີແມ່ໄດ້ສາຈັກຄົນເຈົ້າ? ຫາດ ອີພໍ່ອີແມ່ມີຫົກຄົນໜຶ່ງ. ລາວລູກບໍ່ຫຼາຍ. ບັດເອື້ອຍນີ້ ແມ່ນວ່າບັດແມ່ນີ້ບັດລູກຫຼາຍເນາະ. ບໍ່ຈັກ ມັນຫຼາຍ. ປີລະລູກບໍ່? ຈະຂໍອະນຸຍາດຖາມ. ປີລະລູກລະລູກ. ເວົ້າງ່າຍໆວ່າຜູ້ໜຶ່ງນີ້ຊ່ຳນີ້ນີ້ ຜູ້ໜຶ່ງເກີດມາແລ້ວ. ໂອ້ ໂດຍ ໂດຍ ແລະພໍ່ນ້ອງໆນະ ເສຍໄດ້ຈັກປີແລ້ວ ພໍ່ນ້ອງໆນະ? ໂອ້ ເຫິງແລ້ວ. ໄດ້ດົນເຕີບແລ້ວ. ແຕ່ດົນເຕີບແລ້ວ. ໂດຍ ໂດຍ ຜູ້ໃດກໍ ຜູ້ດຽວລ້ຽງລູກນ້ອຍ ລຳບາກເດ້ເນາະ. ກາຍວ່າລຳບາກເລີຍ ສຸດ ລ້ຽງລູກແປດຄົນ ເກົ້າຄົນ ພີ່ນ້ອງ ກໍຖືວ່າສຸດລະ. ກິນເຂົ້າເຖິງນ້ຳຕາ ຈະທຸກຈະບໍ່ທຸກຈັກ. ແທບຈະບໍ່ໄຫວພຸ້ນແຫຼະເນາະ. ຄືອີ່ຫຼ້າເພິ່ນບອກວ່າ ເຮົາຖາມມື້ວານນີ້ວ່າ ເວລາລູກກິນແມ່ນວ່າມັນນີ້ແຊບບໍ່ລູກ? ບໍ່ແຊບກໍຕ້ອງກິນ ນ້ອງວ່າ ບໍ່ແຊບກໍຕ້ອງກິນ ເພາະວ່າທ້ອງມັນເຈັບທ້ອງ. ເຈັບທ້ອງ. ແບບວ່າເວລາກິນຄືແບບ ຈັກຊິເວົ້າແນວໃດເນາະ ເຮົາກໍຍັງບໍ່ໄດ້ພົບພໍ້ແບບຈັງຫວະນັ້ນນະ ພີ່ນ້ອງ ແບບໂດນໆ ມີແຕ່ວ່າຕົ້ມຫວານຕົ້ມຫຍັງກິນຊີ້ກະເຄີຍກິນ ແບບວ່າເຮົາໝົກໃສ່ໄຟໃສ່ຫຍັງ ອັນຫຍັງຊີ້ນະ ແບບວ່າກິນເຫຼັ້ນຈັ່ງຊີ້ນະ ແຕ່ວ່າຕົ້ມກິນແທນເຂົ້ານີ້ບໍ່ເຄີຍຈັກເທື່ອ. ກິນແທນເຂົ້າອີ່ຫຼີຫຼໍແຫຼະ ບໍ່ກິນແນວໃດມັນກໍບໍ່ເຫັນຫົງ ມັນຫຼາຍມື້ແລ້ວ ມັນລາຍຕາ ມັນລາຍຕາ. ການຈະແມ່ນລະ ພໍໄດ້ໄປນຳໝູ່ກໍ ອະ ໂດຍ ເວລາໄປຫາໜໍ່ໄມ້ໜໍ່ຕອກຊີ້ ກະກັບມາກະເອົາມາເພື່ອວ່າເອົາໄປຂໍເຂົາເນາະແມ່ເນາະ. ໂດຍ ໄປຂໍມັນກະຊິໄດ້ຈັກມື້ພີ່ນ້ອງເອີຍ ເພາະວ່າຫຍັງ ເພາະວ່າມັນ ບ້ານເຮົາກະເວົ້າງ່າຍກະ ຄົນມີເຂົາກໍບໍ່ໄດ້ເຫັນໃຈຄົນທີ່ທຸກຫັ້ນນະ ເວົ້າງ່າຍຊະ. ຄັນເພິ່ນວ່າ ແບບວ່າເຫັນເຮົາບໍ່ມີເດ້ ເພິ່ນຊື້ເຂົ້າສານໃຫ້ເປັນສອບເປັນຫຍັງຊີ້ ກະດີໃຈເນາະແມ່ເນາະ. ໂດຍ ມັນບໍ່ຮອດສອບລູກເອີຍ ເຂົ້າໂຫຼ. ໂດຍ ຄັນວ່າຂໍກະ ຜູ້ອັນຄິດອີ່ຕົນສົງສານກະຮອດຖ້ວຍ ຜູ້ບໍ່ໄດ້ຄິດແນ່ຫັ້ນກະພໍດີເຮັດເຂົ້າເບືອ ກຳໜຶ່ງ ກຳໜຶ່ງ. ນີ້ແຫຼະຄືຄວາມລຳບາກເປັນໄງເນາະ. ໂອ້ຍ ມາແລ້ວ ໂອ້ ພຸ້ນໆ ອີ່ຫຼ້າໄປໃສ່ເສື້ອໃໝ່ມາເດີລູກເດີ. ໂດຍ ໄປໃສ່ເສື້ອໃໝ່ມາໃຫ້ອັນວ່າ ທາງພໍ່ລຸງເບິ່ງແດ່. ເຮັດຫຍັງເປັນເບິດໄດ໋ນີ້ເນາະ. ໂດຍ ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳເປັນ ວ່າແບບຊ່ອຍພໍ່ແມ່ອັນນຳເຂົ້ານຳນ້ຳໄດ້ເດ້ຫັ້ນເນາະ. ໄດ້ແລ້ວ. ໂດຍ ເຮົາຊື້ແນວກິນມາຢູ່ ພໍ່ຕູ້ແມ່ຕູ້ກິນໝູໄດ້ຢູ່ບໍ່ເຈົ້າ? ບໍ່ໄດ້. ບໍ່ໄດ້. ລາວຄະລຳ ລາວຄະລຳ ເຮົາກໍບໍ່ໄດ້ຊື້ມາຊາປາພີ່ນ້ອງເອີຍ ລຸງກໍລືມຊ້ຳ ຊື້ແຕ່ໝູຫັ້ນກັບອັນປີ້ງໝູກັບອີ່ຫຍັງແດ່ສອງສາມຢ່າງເນາະ. ທາງລຸງກໍບໍ່ໄດ້ອັນວ່າຊື້ມາຊ້ຳເນາະ. ອ້າຍ ຜູ້ນ້ອຍໆນີ້ ຄືຊຸມເຮົາມາຊ່ອຍຊີ້ກໍດີຂຶ້ນຢູ່ບໍ່ ອັນວ່າແມ່ ຂໍອະນຸຍາດຖາມ. ໂດຍ ລາວກໍມືນຕາແດ່ ໄດ້ກິນນ້ຳນົມ ມືນຕາຊິແຈ້ງໆແດ່. ເອີຍ ມືນຕາຊິແຈ້ງໆແດ່. ແຕ່ກີ້ບໍ່ແຈ້ງເລີຍບໍ່ບັກຫຼ້າ? ບໍ່ແຈ້ງນະ ບໍ່ແມ່ນ. ຢາກຕາຍໄປ ຕາຍໄປເລື້ອຍໆ. ໂດຍ ແມ້ແຕ່ເດັກນ້ອຍ ພີ່ນ້ອງເອີຍ ເພິ່ນກໍຍັງແບບວ່າອັນນີ້ເນາະ. ໂດຍ ປ້າ ມີແຕ່ວ່າ ອາດຊິໃຫ້ອີ່ຫຼ້າພອນອັນວ່າ ອັນນີ້ກ່ອນ ພີ່ນ້ອງ ເພິ່ນໄປຕັກນ້ຳຕັກໃນໄກແທ້ໆໄດ໋ ເພິ່ນວ່າ. ນ້ຳກິນນີ້ບໍ່ໄດ້ຕົ້ມບໍ່ໄດ້ນີ້ບໍ່ແມ່? ຂໍອະນຸຍາດຖາມແດ່. ບໍ່ໄດ້ຕົ້ມ ກິນນ້ຳດິບ. ນ້ຳດິບເລີຍ. ໂດຍ ຖ້າວ່າຝົນຕົກຊີ້ນະ ກອງນ້ຳຝົນໄວ້ກິນດີກວ່າພໍ່ເອີຍ ມັນຊິສະອາດກວ່ານ້ຳເອົານ້ຳບາດານ. ນ້ຳຝົນມັນຊິໄຄກວ່າຫັ້ນນະແມ່ ຝົນຕົກເລື້ອຍແລ້ວ. ແມ່ນ ມັນສອງເທື່ອສາມເທື່ອຕົກ. ໂດຍ ສອງສາມເທື່ອຕົກແລ້ວ ມີແຕ່ວ່ານີ້ ບາງເທື່ອເຮົາກໍກິນນ້ຳຝົນຄືກັນນະ ຄັນນ້ຳຝົນນີ້ກິນ ແຕ່ວ່ານ້ຳໃຕ້ດິນນີ້ ຄັນເຮົາບໍ່ຕົ້ມ ບໍ່ທຳຄວາມສະອາດມັນແຫຼະ ມັນເປັນໜິ້ວຫັ້ນນະ. ແຕ່ວ່າຄົນໃດມັນລະບາຍໄດ້ດີກໍບໍ່ເປັນຫຍັງ ຈົນເຖົ້າຈົນແກ່ກໍບໍ່ເປັນຫຍັງຫັ້ນນະ. ແຕ່ເດັກນ້ອຍສະໄໝນີ້ນີ້ ຫ້ວຍ ເຮົາວ່າມັນພູມຕ້ານທານມັນໜ້ອຍກວ່າເດ້. ໂອ້ຍ ເຫັນອີ່ພໍ່ລາວແລ້ວຄິດເຫັນພໍ່ເຖົ້າຢູ່ເຮືອນ ສູບຢາໃບກະແດ້ງແບບດຽວກັນໄດ້ຫາເນາະພໍ່ເນາະ. ໃບກະແດ້ງບໍ່ພໍ່? ໃບກະແດ້ງ ໃບກະແດ້ງ. ໂອ້ຍ ພໍ່ຕູ້ຢູ່ເຮືອນນີ້ກໍ ໂອ້ໂທ້ ສູບຢາສູບປູກເອງພ້ອມເດ້. ປູກເອງບໍ່ພໍ່ເຈົ້າກໍໄດ້? ປູກເອງ. ໂດຍ ຍາມໄປຮົ້ວໄປສວນ ລົງໄຮ່ລົງນາຍາມນີ້ ໂອ້ໂທ້ໆ ພີ່ນ້ອງເອີຍ ອູດຮີ້ນອູດຍຸງກໍມີແຕ່ຢາພໍ່ຕູ້ຫັ້ນແຫຼະ ລາວສູບແລ້ວກໍອັນນີ້ໜີ. ວ້າຍ ເພິ່ນຊື່ຫຍັງຜູ້ນ້ອຍໆນີ້? ປອນ ບຸນປອນ. ນ້ອງປອນ. ບຸນປອນ. ບຸນປອນ. ຜູ້ຊາຍລູກ. ໂອ້ຍ ໂດຍ ເອົາ ພີ່ນ້ອງເອີຍ ດຽວຊິເອົາອັນວ່າແນວກິນໃຫ້ອີ່ຫຼ້າພອນກັບອັນວ່າອີ່ຫຍັງນີ້ນະ ສອງສາມຢ່າງລຸງຊື້ມາມື້ນີ້. ຄືພໍ່ຕູ້ກັບແມ່ຕູ້ນີ້ກໍບໍ່ໄດ້ມີນາເນາະ ເຮັດໄຮ່ຄືກັນ. ມີສ່ຳນີ້ບໍ່ພໍ່? ເອີຍ ພໍ່ລາວກໍມີແຕ່ສ່ຳນີ້ພີ່ນ້ອງເອີຍ. ໜ້າຕີນບ້ານກໍ ໂອ້ ຄັນດູແລບໍ່ດີນີ້ກໍໝູເອົາໄປກິນເບິດແລ້ວນີ້ນະ ໝູໄກ່. ຫຍັບໄປທາງໃນພຸ້ນບໍ່ແມ່ນບໍ່ພໍ່? ບໍ່ແມ່ນ ທາງພໍ່ມີແຕ່ສ່ຳນີ້ເນາະ. ຈັກໄຮ່ເດ້ພີ່ນ້ອງເອີຍ ໄຮ່ໃຫຍ່ໄຮ່ໜຶ່ງ. ໄດ້ປູກເຂົ້າຢູ່ບໍ່? ປູກເຂົ້າ. ແຕ່ສ່ວນຫຼາຍນີ້ບໍ່ທັນໝູທັນອັນນີ້ແຫຼະພີ່ນ້ອງເອີຍ. ລົດໄຖລົດອັນນີ້ ແລ້ວພໍ່ຕູ້ລາວກໍບໍ່ໄດ້ມີ ແມ້ແຕ່ໄຟຟ້າຊິເອົາເຂົ້າເຮືອນກໍບໍ່ໄດ້ມີເດ້ຫັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຈັ່ງໃດກໍຕາມແຕ່ເນາະພີ່ນ້ອງ ມີແຕ່ວ່າ ພຸ້ນມາແລ້ວ ມາແລ້ວ ພຸ້ນ ໂທ້ ໂດຍ ລຸງກໍໃສ່ ຊື້ເສື້ອກິລາມາໃຫ້ທາງອີ່ຫຼ້າເພິ່ນເດີພີ່ນ້ອງເອີຍ. ປ້າ ຍິ້ມເປີຍໆມາ. ຢ່າຟ້າວຢ່າອອກເດີ ໂຮງຮຽນນະເດີລູກຫຼ້າເດີ. ໂອ້ຍ ເຈົ້າ ປ້າໂທ້ ເຂົ້າກັນຢູ່ເລີຍລະເນາະ. ໂຕພໍດີງາມບໍ່ລູກຫຼ້າ? ມັນຕ້ອງຊື້ໂຕໃຫຍ່ກວ່ານີ້ບໍ່ ຫຼືວ່າແນວໃດແມ່? ບໍ່ລະ ບໍ່ແຖວພໍດີບໍ່ລູກຫຼ້າ? ພໍດີເນາະ. ຄັນຊື້ໂຕໃຫຍ່ມາກວ່ານີ້ກໍຈັກໜ່ອຍເຈົ້າໃຫຍ່ມາກໍພໍດີ. ໂດຍ ພີ່ນ້ອງເອີຍ ລຸງຊື້ອັນນັ້ນແນວກິນມາໃຫ້ ດຽວລຸງມັນ ໜາວບໍ່? ໜາວ ຕາຍ ຝົນຊິຕົກແຫຼະ ຈັກໜ່ອຍຝົນຫ້ຳຫົວອີກແລ້ວ ເຮືອນກໍເຮືອນຫ່າງໆຊະລະ. ນອນກໍມີແຕ່ຫົວແຫຼະ ມັນຕົກແຮງກໍຫົວໝົດ. ຫົວເບິດເລີຍເນາະ ເຕັມເບິດເລີຍເນາະ ແຖວນັ້ນເນາະ. ເຕັມໝົດ. ຫາກະຈູດແຖວແຈ້ ໂດຍ ພີ່ນ້ອງເອີຍ ມີແຕ່ວ່າຊິໄປເບິ່ງໝ່ອງອີ່ຫຼ້າເພິ່ນຕັກນ້ຳແຕ່ລະມື້ແຕ່ລະເວັນ ໄກບໍ່ນາງ? ບໍ່ແຖວ ບໍ່ໄດ້ໄກ ບໍ່ໄດ້ໄກ. ກິນແລ້ວເຂົ້ານະ ກິນແລ້ວລູກ. ມີແຕ່ວ່າເອົາໄວ້ກິນແລງເນາະ ກັບເຂົ້າເນາະ ມາແຕ່ຕັກນ້ຳຈັ່ງເອົາໄປກິນເນາະ. ໄປ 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 ພາລຸງໄປເບິ່ງແດ່ ໄປ. ເອົາ ສະບາຍດີເດີເຈົ້າເດີ ພໍ່ເດີ ແມ່ເດີ. ໂດຍ ໂດຍ ມີແຕ່ວ່າໃຫ້ອີ່ຫຼ້າເພິ່ນພາໄປເນາະພີ່ເນາະ. ເອົາ ສຳລັບຄລິບນີ້ກໍ ໂອ້ຍ ຟ້າຝົນມື້ນີ້ຊິລົງມາອີກແລ້ວພີ່ນ້ອງເອີຍເນາະ. ຝົນຊິຮົ່ວມາອີກແລ້ວ. ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນພີ່ນ້ອງຫຼາຍໆເດີ. ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ຂໍໃຫ້ມີຄວາມສຸກໃນການຮັບຊົມເນາະພີ່ນ້ອງເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ແດ່ເນາະພີ່ນ້ອງເນາະ. ທາງອີ່ຫຼ້ານ້ອຍເພິ່ນກໍຄືພີ່ຄືນ້ອງເຫັນຫັ້ນແຫຼະ ນ້ອງກໍລຳບາກເນາະພີ່ນ້ອງເນາະ. ລຸງກໍຢາກຊົດຢາກຊ່ອຍ ຢາກໃຫ້ນ້ອງເພິ່ນອັນນີ້. ເອົ້າ ຈັ່ງໃດກໍໄປແລ້ວພີ່ນ້ອງ ບາຍບາຍເດີພີ່ນ້ອງເດີ ສະບາຍດີເດີ.